ເລື່ອງຫາຢູ່ຫາກິນ ຊອກປູຊອກປາ ນ້ອງອະອາຍບໍ່ເຄີຍຍອມໃຜ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈເບົາລາວ ຄລິບນີ້ເປັນເລື່ອງລາວດີໆ ເລື່ອງລາວຂໍ້ມູນຂ່າວສານ ເຊິ່ງຢາກເອົາອອກມາບອກມາເລົ່າ ແລະ ໃຫ້ນ້ອງໆ ໜູໆ ທີ່ວ່າອາຍຸລຸ້ນລາວຄາວດຽວກັນກັບສິນລະປິນນ້ອຍໂຕດັງ ນ້ອງອະອາຍ ໄດ້ເອົາໄປເຮັດຕາມແບບ ເຮັດຕາມຝັນ ທ່ານຜູ້ຊົມເນາະ ຢ່າສູ່ກຽດຄ້ານ. ນ້ອງອະອາຍນີ້ຈະບໍ່ປ່ອຍເວລາໃຫ້ມັນເສຍໄປລ້າໆ ທັງໆທີ່ອິດເມື່ອຍຈາກການຂຶ້ນເວທີສະດົງສະແດງຄອນເສີດ ໝົດຄືນແລ້ວ ຕື່ນເຊົ້າມາດີດຫ້າວດອງໆ ແລ່ນຈັບເບັດລົງເຂົ້າໄປໃສ່ໜອງປາ ວ່າຊັ້ນເດ້ເນາະ. ເອົາ ກ່ອນຈະໄປລົງລາຍລະອຽດ ຂໍທັກທາຍສະບາຍດີສະໄຕເຈເບົາລາວເນາະ. ສະບາຍດີ FC ທັງສອງຝັ່ງໂຂງ ບໍ່ວ່າຈະຢູ່ທາງຝັ່ງໄທ ແລະ ກໍຝັ່ງລາວ. ອາກາດເປັນແນວໃດ? ຢູ່ທາງຝັ່ງໄທມີເຫດການອີ່ຫຍັງເກີດຂຶ້ນແດ່? ແວດວົງການໝໍລຳ ຫຼືວ່າວົງການອື່ນເນາະ ທ່ານຜູ້ຊົມເນາະ ຊິຄືປະເທດລາວຫຼືບໍ່? ຊ່ວງນີ້ປະເທດລາວຂອງພວກເຮົາ ກໍກຳລັງສະເຫຼີມສະຫຼອງ 70 ປີຂອງການສ້າງຕັ້ງພັກຄອມມູນິດລາວ. ມື້ວານນີ້ກໍ ໂອ້ຍ ນຳໜ້າພາທາງໂດຍທ່ານປະທານປະເທດ ຫຼືວ່າປະທານາທິບໍດີປະຈຳປະເທດລາວເນາະ ໄດ້ພາກັນປຸກລະດົມຮ່ວມຂະບວນການສະເຫຼີມສະຫຼອງຍິ່ງໃຫຍ່ຢູ່ທາງຫໍປະຊຸມແຫ່ງຊາດ ທ່ານຜູ້ຊົມເນາະ. ຫວັງວ່າທຸກຄົນໜ້າຈະໄດ້ຮູ້ໄດ້ເຫັນ ຖ້າຜູ້ໃດເປັນຄົນລາວຂອງພວກເຮົາ. ໃຜຢາກເຫັນຂໍ້ມູນເລື່ອງລາວການເຄື່ອນໄຫວຢູ່ໃນປະເທດລາວ ກໍສາມາດໄປເບິ່ງອີກຊ່ອງໜຶ່ງໄດ້ເນາະ ຊື່ວ່າຄວາມເຊື່ອ JN ເປັນຊ່ອງຂອງເຈເບົາລາວອີກຊ່ອງໜຶ່ງນັ້ນເອງເນາະ. ເອົາ ກັບຄືນມາສູ່ຫົວຂໍ້ຫຼັກຂອງພວກເຮົາ ຄືຊ່ວງນີ້ນີ້ເນຍ ຄືນ້ອງອະອາຍນີ້ຕິດດິນຫຼາຍທີ່ສຸດ ຕິດດິນມາກ ປູປານານ້ຳກໍໄປຫາ. ເຄີຍເຫັນຄລິບກ່ອນໜ້ານີ້ ອາທິດກ່ອນ ເຂົາເຈົ້າໜ້າຈະໂລະໜອງປາ ທ່ານຜູ້ຊົມເນາະ. ນ້ອງອະອາຍຈັບຄຸແລ່ນລົງເຂົ້າໄປໃສ່ໜອງປາ ໂອ້ໂຫ ເບິ່ງຄົນອື່ນແມ້ 30-40 ປີ ບັດນ້ອງອະອາຍ 12 ປີ ຈັບຄຸບັກໃຫຍ່ແລ່ນລົງໜອງປູໜອງປາ ໄປຫາປູຫາປາ. ໂອ້ຍ ຊ້ຳບໍ່ໜຳໄປໂກນກະປູ ໄປຊອກຂຸດຂຽດ ເບິ່ງທຳໄມ ຄົນແບບນີ້ຫາຍາກເດ້ ທຳມະດາຕົນເອງນະ. ຂຶ້ນຄອນເສີດໝົດຄືນແລ້ວກະສອດແຈ້ງ ມັນກະເມື່ອຍອິດເມື່ອຍຢູ່ແລ້ວ. ອາຍຸສ່ຳນີ້ໃຈມັນຄວນຈະທໍ້ຈະແທ້ໄດ້ແລ້ວ ຕື່ນເຊົ້າມາກໍຄວນຈະຫຼັບຈະໄຫຼຊັ້ນຕົວະ ແຕ່ວ່າບໍ່ເລີຍ ກັບນັກຮ້ອງຄົນນີ້ ກັບສິນລະປິນຄົນນີ້ ບໍ່ໄດ້ເປັນຈັ່ງຊັ້ນ. ຄືຈິດໃຈຂອງນ້ອງນະ ມັນແຂງແກ່ງກວ່າຮ່າງກາຍຊ້ຳນະ ເບິ່ງນີ້ນະ ຈິດໃຈເຂັ້ມແຂງແຂງແກ່ງ. ຖ້າມື້ໃດນ້ອງບໍ່ໄດ້ເຮັດກິດຈະກຳ ຄືມື້ນັ້ນນ້ອງຈະບໍ່ມ່ວນບໍ່ຊື່ນ ນ້ອງຈະອຸກເອົ້າອຸກອັ່ງຢູ່ໃນໃຈຈັ່ງໃດຫັ້ນແຫຼະ ເບິ່ງສີໜ້າທ່າທາງ. ເພາະສະນັ້ນແຫຼະ ນ້ອງຕ້ອງໄດ້ດີດແຕ່ລະມື້ນີ້ ດີດບໍ່ແມ່ນວ່າດີດໃນແນວທາງທີ່ບໍ່ດີເດ້ ດີດຫ້າວດອງໆ ຄືນາງຢູ່ໃນເສັ້ນທາງນີ້ ຄືນາງພູມໃຈ ນາງພໍໃຈນະ ຕາມທີ່ເບິ່ງເນາະ ນາງພໍໃຈ ນາງພູມໃຈ. ຢາກໃຫ້ນ້ອງໆ ໜູໆ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ ຄວນເອົາເປັນແບບຢ່າງ. ອະອາຍນີ້ເປັນຄົນດີທາງສັງຄົມ. ຜູ້ໃດທີ່ຂັດພໍ່ລໍແມ່ ບໍ່ຟັງຄວາມພໍ່ແມ່ ບອກໃຫ້ໄປຮຽນໜັງສືກໍໄປລອຍຫຼິ້ນໂທລະສົງໂທລະສັບ ບໍ່ໄປຂຶ້ນຫອກ ບໍ່ໄປຂຶ້ນຫ້ອງ ຄວນຈະມາເບິ່ງສິນລະປິນໂຕນ້ອຍ ນ້ອງອະອາຍຈາກສຽງວິຫົກ ໂດຍສະເພາະຄື FC ທາງຝັ່ງລາວ. ພວກບໍ່ຈະຝຶກເຮັດການບ້ານ ສົ່ງຄູສົ່ງຫຍັງ ຕື່ນເຊົ້າມາບໍ່ວ່າຈະໄປຫາປູຫາປາ ຫາເອົາຫົງອາຫານມາສູ່ຍ່າກິນ. ໂອ້ຍ ຈັ່ງແມ່ນເດັກແບບນີ້ ເດັກ ນ້ອງຄືເຮັດຫຼາຍວຽກໃນເວລາດຽວກັນ ທ່ານຜູ້ຊົມ. ເຮົາຜູ້ໃຫຍ່ສ່ຳນີ້ ພວກເຈົ້າສັງເກດເບິ່ງແມ ສິນລະປິນໃຫຍ່ໃນວົງສຽງວິຫົກ ຕື່ນເຊົ້າມາ ບາງຄົນກະຫຼັບປູດໆຢູ່ ຊອກຫາບ່ອນນອນ ຊອກຫາໂຮງແຮມ ຊອກຫາທີ່ພັກກັນຕົວະ. ບໍ່ເດ້ ນ້ອງອະອາຍນີ້ແລ່ນລົງທົ່ງລົງທ່າຫາປູຫາຫອຍຫາປາ. ມື້ເຊົ້ານີ້ກໍຄັ້ງລ່າສຸດ ຄືຖືເບັດແລ່ນລົງໄປໃສ່ໜອງ. ບໍ່ຮູ້ວ່າໜອງໂຕນີ້ເປັນທີ່ໜອງຂອງເຈົ້າພາບມື້ຄືນນີ້ບໍ່ ຫຼືເປັນໜອງເປັນສະຂອງເຈົ້າພາບມື້ແລງນີ້ເນາະ. ເພິ່ນເປີດໂອກາດໃຫ້ບໍ່ ຫາໄດ້ບໍ່? ນ້ອງອະອາຍກໍໄປຕີເບັດ ເອົາເບັດໄປຟາດເນາະ ເອົາເບັດໄປແກວ່ງເອົາປາ. ໂອ້ຍ ເບິ່ງກໍໄດ້ ສອນງ່າຍ ດຶກເບັດທຳອິດກໍດຶກບໍ່ເປັນ ບັດເຂົາສອນໄປສອນມາກໍເປັນ. ໄປເບິ່ງຄລິບນີ້ສາກ່ອນ ແລ້ວເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປດີກວ່າເນາະ ໃຫ້ທຸກຄົນເຫັນພາບ. ຂໍຢິບຍົກເອົາມາເດີ ຈາກບັນດາທີມງານຂອງສຽງວິຫົກ ແລະ ຫຼາຍຜູ້ຫຼາຍຄົນເອົາມາຜູ້ລະເລັກລະນ້ອຍ ມາປະກອບເປັນຄລິບເຈເບົາລາວໃຫ້ມັນສົມບູນແບບຂຶ້ນ ແລະ ຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປ. ເປັນຕາໄດ້ບໍ່ຫັ້ນ? ໂອ້ຍ ເປັນຕາໄດ້ບໍ່ບຸ? ມັນບໍ່ລອງ ຢ້ານມັນກ່ຽວ. ໄປເລີຍ ໄປຮຽງໆ ຈັກໜ້ອຍແໝ. ເປັນຕາໄດ້ບໍ່ຫັ້ນ? ໂອ້ຍ ເປັນຕາໄດ້ບໍ່ບຸ? ມັນບໍ່ລອງ ຢ້ານມັນກ່ຽວ. ໄປເລີຍ ໄປຮຽງໆ ຈັກໜ້ອຍແໝ. ເປັນຕາໄດ້ບໍ່ຫັ້ນ? ໂອ້ຍ. ປາດ ໝານບໍ່ ໝານບໍ່? ລ່າສຸດຕົກເບັດແລ້ວ. ໄດ້ໄໝ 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 ໄດ້ໄໝ? ເຫັນກັນໝົດສູ່ຄົນແລ້ວຫຼືຍັງທ່ານຜູ້ຊົມ? ຖ້າບໍ່ເຫັນເນາະ ກໍເບິ່ງໃຫ້ມັນດີໆຊະເນາະທ່ານຜູ້ຊົມເນາະ. ແຕ່ວ່າຫວັງວ່າທຸກຄົນໜ້າຈະເຫັນແລ້ວ ຄືສະໜຸກສະໜານນະ. ເບິ່ງສີໜ້າທ່າທາງຂອງນ້ອງອ້າຍພວກເຈົ້າເບິ່ງບໍ່? ມັນບໍ່ແມ່ນຮູບແບບຂອງຄົນອິດຄົນເມື່ອຍເລີຍ, ແຕ່ວ່າກໍງຶດຄືກັນໃດ໋. ຄອນເສີດມື້ວານນີ້ກໍສອດແຈ້ງບໍ່? ເຖິງວ່າບໍ່ສອດແຈ້ງນະ ຫຼິ້ນກັນຮອດ 11 12 ໂມງນະ ກວ່າຈະເຕີຍລາ, ແຕ່ມັນກໍຕ້ອງອິດຕ້ອງເມື່ອຍແດ່ຕິລະ. ແຕ່ວ່າຜູ້ຍິງຄົນນີ້ບໍ່ມີຄຳວ່າອິດ ບໍ່ມີຄຳວ່າເມື່ອຍ ຢູ່ໃນຫົວ ຢູ່ໃນສະໝອງ. ນ້ອງເຮັດທຸກສິ່ງທຸກຢ່າງ ພໍແຕ່ມີໂອກາດຫາ ນ້ອງຫາ, ບໍ່ວ່າຈະຫາເງິນ ບໍ່ວ່າຈະຫາຄຳ ບໍ່ວ່າຈະຫາຂອງຢູ່ຂອງກິນ. ຍ່າຂອງລາວນີ້ເວົ້າຕາມຊື່ ຄັນຖ້າວ່ານ້ອງອ້າຍອາຍຸຮອດ 20 ປີ ຂ້ອຍຄິດວ່າຍ່າລຳຄົງຈະສະບາຍ ສະບາຍ. ຂະໜາດສ່ຳນີ້ນະ ເວົ້າຕາມຊື່ວ່ານ້ອງອ້າຍຍັງເປັນທຸກຢ່າງໃຫ້ຍ່າໄດ້, ຫາທັງເງິນ ຫາທັງຄຳ ຫາທັງເຂົ້ານ້ຳຊ້ຳປາ. ໂອ້ຍ ຈັ່ງແມ່ນເຈົ້າບຸນຫຼາຍເນາະ ຍ່າລຳເນາະ. ຖ້າຄົນບຸນບໍ່ມີນີ້ ຈະບໍ່ສະບາຍແນວນີ້ໃດ໋. ກະສົມແລ້ວແຫຼະທີ່ພໍ່ກັບແມ່ນ້ອງອາອາຍ ທີ່ປະລະນ້ອງອາອາຍໃຫ້ເຈົ້າລ້ຽງໃຫ້ເຈົ້າເກືອ. ຜົນສຸດທ້າຍ ສິ່ງທີ່ເຈົ້າລົງທຶນລົງແຮງໄປ ຕອນນ້ອງອາອາຍຍັງແບເບາະຢູ່ ມັນໄດ້ຮັບຜົນແລ້ວ, ມັນໄດ້ຮັບໝາກຜົນແລ້ວ. ຖ້າອາອາຍໄປຕົກຢູ່ໃນມືຂອງຄົນອື່ນ, ນ້ອງອາດຈະບໍ່ໄດ້ເປັນຄົນຮູ້, ຄົນຄ້ຳຮູ້ແນວນີ້, ຄົນກະຕັນຍູແນວນີ້. ສ່ຳນີ້ອາດຈະເກເລເກນັງ ໄປຮຽນໜັງສຽນໜັງສື, ບໍ່ຮູ້ຈັກຂອກຈັກຄວາມຫຍັງທັງໝົດ. ຍັງໂຊກດີທີ່ວ່າມາຢູ່ກັບຍ່າລຳ, ຍ່າລຳບົ່ມເພາະແລະກະສອນ ຈົນເຮັດໃຫ້ນ້ອງອາອາຍເປັນແບບນີ້. ໃນທີ່ສຸດມາເຈີກັບຜູ້ທີ່ເປີດດວງ ເປີດວາສະໜາໃຫ້ ກໍຄືບອດນົກບອດນຸ ຈຶ່ງເຮັດໃຫ້ນ້ອງອາອາຍມາຢືນຢູ່ເສັ້ນທາງນີ້ແບບມີສະຫງ່າລາສີນະທ່ານຜູ້ຊົມເນາະ. ໂອ້ຍ ອິດສານົກພົງສະກອນກັບຍ່ານຸກັບຍ່າລຳເດ້. ລູກຫຼານເຮົາອາຍຸ 15 ປີ ຍັງເຮັດຫຍັງບໍ່ເປັນເທື່ອ. ເອົາມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.